ກັບທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ ພົບພໍ້ກັນຄືເກົ່າແຫຼະ ການຫາຢູ່ຫາກິນຂອງເຮົາ ແລ້ວບໍ່ໄດ້ພໍ້ກັນເຖິງ ໄດ້ 2-3 ອາທິດນີ້ລະ ເພາະວ່າບໍ່ມີເວລາຈະອອກຫາຢູ່ຫາກິນກັນທຸກຄົນ. ອີກຢ່າງກໍຟ້າຝົນເດ້ ອາກາດບໍ່ເປັນໃຈເນາະ. ມື້ນີ້ມີເວລາກໍພາທຸກຄົນອອກຫາຢູ່ຫາກິນຄືເກົ່າ ວ່າຊິພາກັນຈອບເລາະຍິງນົກຕາມປ່ານີ້ແຫຼະເນາະ ຈອບໄປເບິ່ງໝາກໄຮທີ່ເຮົາໄປສຸດແລ້ວຫັ້ນ ໄດ້ 2-3 ອາທິດນີ້ລະ ຈັກໝົດແລ້ວພຸ້ນເນາະ ຈະໄດ້ຍິງບໍ່? ເອົາ ແນວໃດກໍຕິດຕາມເບິ່ງນຳກັນ ວ່າຊິພໍ້ຫຍັງແດ່ ຊິໄດ້ຍິງຫຍັງແດ່. ເຮົາມາຮອດນີ້ກໍເຫັນໝາກເນາະ. ໜຽວ ມີຢາງ ມີຮອຍກັດ ແມ່ນກະເລັນກັດ ຫຼືວ່າມີຄົນຢຽບແຕກເນາະ. ໄປ ແນວໃດກໍຢ່າ ທຸກຄົນ ຕິດຕາມໄປນຳກັນ ເບິ່ງວ່າເຮົາຊິໄດ້ຍິງຢູ່ໃດ ເຮົາກໍຊິຄອຍຈອບໄປນີ້ແຫຼະ ພໍ້ຫຍັງກໍຊິໄດ້ຖ່າຍໃຫ້ທຸກຄົນເບິ່ງ. ໄປ ຕິດຕາມເບິ່ງ. ເອົ້າ ຖືວ່າເຮົາຍ່າງຂຶ້ນມາຕາມທາງກໍໄດ້ຍິງນົກແຊວໄປສອງແຕ້ມ ຕົກຢູ່ພຸ້ນກັບຢູ່ນີ້ ໄປເບິ່ງວ່າຊິຊອກເຫັນບໍ່. ບ່ອນມັນຕົກນີ້ຕຶບ. ເປັນປ່າຕຶບ ເບິ່ງຊິຊອກເຫັນບໍ່. ໂອ້ ຍິງຢູ່ເທິງ ເຫັນຕົກລົງນີ້ແຫຼະ. ເຫັນແລ້ວທຸກຄົນ ນີ້ ມັນເປັນນົກແຊວດຳ ຍັງບໍ່ຕາຍເທື່ອ. ໄດ້ແລ້ວ ນີ້ ຍັງບໍ່ຕາຍເທື່ອ. ໄປ ດຽວເຮົາໄປຊອກອີກໂຕໜຶ່ງຫັ້ນ ຈັກຊິເຫັນບໍ່. ອີກໂຕໜຶ່ງເຮົາຍິງຢູ່ຕົ້ນນີ້ແຫຼະ ເຫັນມັນເຈີດໄປຕົກທາງນັ້ນ. ເບິ່ງວ່າຊິເຫັນບໍ່. ໂຕນີ້ກໍຄືຊິບໍ່ຕາຍດີ ເພາະວ່າມັນຍັງບິນໄດ້ຢູ່. ດຽວ ໂຕນີ້ເຮົາກໍຊອກນົກອີກກ່ອນ. ໂຕໜູ ໜູນ້ອຍ ຈັກມັນຕື່ນຫຍັງແລ່ນຄາລະຄາລະ. ໂຕນັ້ນບໍ່ເຫັນແທ້ໆທຸກຄົນ ຊອກແລ້ວກໍບໍ່ເຫັນ ໄດ້ໂຕດຽວນີ້. ນັບແລ້ວໜຶ່ງແຕ້ມ. ໄປ ເຮົາຊິພາກັນໄປຕໍ່ ຍັງບໍ່ຮອດຈຸດໝາຍທີ່ເຮົາຊິໄປເທື່ອ. ໂອ້ ໂຕໜຶ່ງບໍ່ເຫັນຊ້ຳ ເສຍດາຍມັນເດ້ ມັນຕຶບເດ້ ຊອກບໍ່ເຫັນ. ໄປ ຈັ່ງໃດກໍຕິດຕາມເບິ່ງອີກ. ເຮົາມານີ້ເຮົາກໍເຫັນເຫັດ ເຫັດສອງສາມໃບ. ໂອ້ ມັນຊິເນົ່າແລ້ວທຸກຄົນ ເນົ່າແລ້ວ ນີ້ ຈົນອອກໝອກພຸ້ນເດ້ ອັນນັ້ນເດ້ ແກ່ໄດ້ລະ ເອີຍ ມັນເນົ່າລະ. ເຫັດຫັ້ນແກ່ຊ້ຳ ແກ່ແລ້ວມັນຊິເນົ່າລະ. ຂະໜາດມັນຍັງເປັນກິນນີ້ ເອົາໄປແກງໃສ່ຜັກໜ້ອຍໜຶ່ງ ໃສ່ໝາກຟັກອ່ອນເນາະ ໝາກອຶນະ ແຊບຢູ່. ເອົາຜັກເນົ່າໃສ່ເດ້ ອາຫານປ່ານີ້ແຊບ. ແຕ່ຊິຖິ້ມມັນເນົ່າກ່ອນ. ເອົາບຸປ່າບຸພູຂຶ້ນມາກໍບໍ່ໄດ້ຍິນສຽງນົກ ຈັກມັນຫາຍໄປຈັກໝົດ. ມັນຄືຊິເຂົ້າຮັງໝົດແລ້ວ ເຂົ້າຮັງງຳໄຂ່. ເຂົ້າຮັງປາໄຂ່ໝົດແລ້ວ. ໄປ ຊັ້ນເຮົາຊິເມືອຫາກົກໄຮພຸ້ນແຫຼະ. ຈັກໝົດແລ້ວພຸ້ນ ວ່າ 2-3 ອາທິດແລ້ວ. ນົກ ນົກຫຍັງ? ດຽວເຮົາຊິຊອກເບິ່ງ. ໂອ້ ມັນເປັນນົກຂະໝິ້ນທຸກຄົນ ນົກເຫຼືອງນະ. ບໍ່ຖືກຊ້ຳຍິງ ຈັກເປັນຫຍັງ. ຄິດວ່ານົກແຊວຮ້ອງແຊດໆໆ ແຕ່ແມ່ນນົກຂະໝິ້ນ. ໄດ້ຍິງສອງບາດກໍບໍ່ຖືກ ຍິງບາດໜຶ່ງແລ້ວມັນບິນໄປລັບກິ່ງໄມ້ກໍເລີຍຍິງເບິ່ງ ກໍບໍ່ຖືກຄືເກົ່າ. ໄມ້ລະ ໄມ້ລະ. ເມື່ອກີ້ນົກມາບໍ່ໄດ້ຍິງຊ້ຳ ນົກເຫຼືອງຫັ້ນແຫຼະ ນົກຂະໝິ້ນ ເຂົ້າມາໂຕໜຶ່ງ ບິນອອກໄປຊ້ຳ. ແລ້ວເມື່ອກີ້ເຮົາຍິງນົກຂຽວຢູ່ກິ່ງພຸ້ນ ຕົກຫັ້ນນະ. ນີ້ເຮົາຊິພາກັນໄປເກັບ. ນົກບໍ່ເຫັນທຸກຄົນ ເຫັນແຕ່ເລືອດມັນ. ນີ້ ຕົກນີ້ ແລ້ວຕົກລົງນີ້ລະຫາຍ ນົກບໍ່ເຫັນ. ຄືຊິແມ່ນບໍ່ຕາຍແຫຼະ ບໍ່ຕາຍແລ້ວມັນໄປທາງໃໝ່ແຫຼະ. ເອີຍ ຈັ່ງແມ່ນບໍ່ໝານເນາະ. ຈັກມັນດິນໄປທາງໃດ ບິນໄປທາງໃດ ຕອນນີ້ບໍ່ເຫັນເນາະ. ນະ ເຮົາຈະກັບໄປຊອກຍິງນົກຕໍ່ຕື່ມ. ໂອ້ ເສຍດາຍ ເຫັນເລືອດມັນ. ຊອກບ່ອນຕົກ ເຫັນເລືອດມັນລະ ບໍ່ເຫັນນົກ. ປ່າຍາມຝົນນີ້ອັນຕະລາຍໜ້ອຍນະທຸກຄົນ. ໂຕໃຫຍ່ຂະໜາດນີ້ ໂອ້ຍ ເປັນຕາຢ້ານ. ເຫັບໃຫຍ່. ຊອກນົກ ຊອກໄປຊອກມາເຫັນ. ໂອ້ຍ ໄປ ເຮົາຊິອອກໄປຕໍ່. ນີ້ນົກບໍ່ເຂົ້າລະ ມັນກໍເປັນກົກໄຮແຫຼະທຸກຄົນ ແຕ່ໝາກໄຮຍັງມີສອງໝາກສາມໝາກ ນົກບໍ່ເຂົ້າ. ໄດ້ຍິງນົກເຫຼືອງໂຕໜຶ່ງ ໄດ້ຍິງສອງບາດກໍບໍ່ຖືກ. ຍິງນົກຂຽວໂຕໜຶ່ງຕົກກໍບໍ່ໄດ້. ແນວຊິບໍ່ໝານເນາະ ຊິໄດ້ປີ້ງບໍ່ມື້ນີ້ເຮົາ. ໄປ ເຮົາຊິເມືອເບິ່ງໝາກໄຮອັນໂຕເຮົາວ່າ ເບິ່ງວ່າຊິມີບໍ່. ຍັງມີຢູ່ທຸກຄົນ ໝາກອັນນີ້ ມັນຄືຍັງເຫຼືອງຢູ່ ບໍ່ແດງເທື່ອ. ນັ້ນສຸກແທ້ ຄິດວ່າຊິໝົດແລ້ວໂຫ. ຫຼົ່ນກໍບໍ່ຫຼົ່ນ. ຕົກນຳໜ່ວຍ. ແຕ່ກໍບໍ່ເຫັນມີແມງຫຍັງກິນວະ. ຄືຈະບໍ່ມີໂຕຫຍັງມັກ ຕາມເບິ່ງ ຍັງຫຼາຍ ນີ້ ເປັນພວກ ເປັນພວກ. ຄິດວ່າໝົດແລ້ວໂຫ ແລະ ອີກຢ່າງຄິດວ່າສຸກ ຄັນວ່າມັນສຸກແລ້ວມັນໜ້າຈະເຂົ້າ ນົກໜ້າຈະເຂົ້າ ແຕ່ກໍບໍ່ເຫັນໂຕຫຍັງເຂົ້າ. ເຮົາມາແປງບ່ອນເກົ່ານີ້ເນາະ ບ່ອນຊຸມເກົ່າເຮົາແປງຊຸດດຽວ ເອົາລົມພັດ ເຮົາລອງນັ່ງເບິ່ງ ນົກມາໂຕໜຶ່ງ ຈັກນົກຫຍັງ ຍິງຕົກ ດຽວຈະລົງໄປເກັບເບິ່ງ. ໂອ້ ເປັນນົກຂະມິ້ນທຸກຄົນ ນີ້ ນົກເຫຼືອງນະ ເອົາ ມາລະ ອັນແຕະໜຶ່ງແຕ້ມ ນີ້ ນົກເຫຼືອງອອກຍາມນີ້ ບໍ່ເຫັນດົນນະທຸກຄົນ ເມື່ອກີ້ເຮົາຍິງກໍພາດໄປບາດໜຶ່ງ. ໄປ ເຮົາຈະພາກັນໄປເຝົ້າຕື່ມ ເຜື່ອມັນຊິມາຕື່ມ. ນີ້ຊຸມເຮົາ. ແຕ້ມທີສອງຂອງເຮົາ ເປັນນົກເຫຼືອງ. ໂອ້ ເພິ່ນ ເຮົານັ່ງຖ້າ ນົກກໍບໍ່ເຂົ້າ ມິດຊ່ອຍມ້ອຍ ໄດ້ຍິງແຕ່ໂຕດຽວຫັ້ນ. ເຮົາຊິພາກັນກັບ ເຮົາຈະກັບໄປບ່ອນເກົ່າທີ່ເຮົາຍິງນົກຂຽວຕົກແລ້ວບໍ່ເຫັນຫັ້ນເນາະ ບ່ອນເຮົາຍິງນົກເຫຼືອງບໍ່ຖືກຫັ້ນ. ອັນນັ້ນກໍມີໝາກໄຮໜ້ອຍໜຶ່ງ ແຕ່ບໍ່ຫຼາຍ. ເຮົາຊິຍ່າງກັບທາງເກົ່າແຫຼະ ຊອກຍິງ ບາງທີໄດ້ຍິງແມງກະຫຼອກກະເລັນໄປພຸ້ນເນາະ. ເອົາ ແນວໃດກໍຕິດຕາມເບິ່ງນຳກັນ ເຮົາຊິອອກຈາກນີ້ໄປລະ. ນົກກໍບໍ່ເຂົ້າ ແມງຂີ້ສູດກໍຫຼາຍຍາມນີ້. ໂອ້ຍ ໄປ ຕິດຕາມເບິ່ງນຳກັນ. ຄິດວ່າຊິໝົດລະ ຍັງຄືເກົ່າ ຍັງບັກຫຼາຍໆ ຍັງບໍ່ເຫຼືອງ ຍັງບໍ່ແດງເທື່ອຊ້ຳທຸກຄົນ ມັນຍັງເຫຼືອງຢູ່. ຄັນວ່າມັນສຸກມັນຈະແດງເລີຍ ນົກກໍບໍ່ເຂົ້າ. ໂອ້ຍ ໄປ ພາກັນກັບລະ ເຮົາຊິຍ່າງກັບໄປທາງເກົ່າ. ເພື່ອຈະໄດ້ຍິງຕື່ມ. ມາຍັງໄຄໄດ້ນົກເຫຼືອງໂຕໜຶ່ງ. ຍັງເປັນຜົວເປັນຜົວຢູ່. ຄິດວ່າຊິໝົດແລ້ວ ເປັນ 2-3 ອາທິດ ຄິດວ່າຊິແດງແລ້ວກໍໂລນໝົດ ຍັງ. ນີ້ມາກັນນີ້ ມັນເປັນຜົວຢູ່ນີ້ເລີຍ. ນີ້ ມັນເປັນຜົວແບບນີ້ ເຮົາຍິງແລ້ວມັນຕົກມາ ເມື່ອກີ້ຍິງຕົກມານຳນົກຫັ້ນ. ຍັງແຂງຢູ່ນີ້ ຈັກມັນຊິສຸກແທ້ໆເດືອນໃດ. ນົກບໍ່ເຂົ້າ. ເມື່ອກີ້ເຮົາເຫັນນົກຂຽວ ວ່າຊິຍິງນົກຂຽວ ບໍ່ທັນໄດ້ຍິງຊ້ຳ ເຮົາຊ້າໂພດເນາະ ສ່ອງດົນໂພດ ບໍ່ໄດ້ຍິງມັນຊ້ຳ ມັນບິນໄປກ່ອນ. ແລ້ວເມື່ອກີ້ເຫັນນົກກະລິບມາ ເຮົາຍິງນົກກະລິບ ຕົກໃຫ້ຕົວນີ້ ດຽວເຮົາຈະໄປຊອກເບິ່ງ ຕຶບພິລຶກ. ເຮົາຍິງຢູ່ກິ່ງຫ່າງໆນີ້ເນາະ ຕົກ ເບິ່ງວ່າຊິຊອກເຫັນບໍ່. ເອົາເຂົ້າມາລະ ຢູ່ກ້ອງມັນນີ້ກໍບໍ່ໄດ້ຕິດປານໃດ. ໂອ້ ເຫັນລະ ຄິດວ່າຊອກບໍ່ເຫັນເນາະ. ຍິງບາດທຳອິດບໍ່ຖືກ ລູກຄືຈະແມ່ນດາດຂ້າງມັນນະ ລູກທີສອງຈຶ່ງຖືກນີ້. ແຕ້ມທີສາມຂອງເຮົາ. ແຕ້ມທີສາມຂອງເຮົາ ແຕ້ມທຳອິດເປັນນົກແຊວ ແຕ້ມທີສອງເປັນນົກເຫຼືອງ ແຕ້ມທີສາມເປັນນົກກະລິບ. ຄັນວ່ານົກຂຽວຊອກເຫັນກໍຊິແມ່ນໄດ້ສະໜິດລະໂຕ. ໄປ ເຮົາຊິກັບໄປພຸ້ນຕື່ມ ບາງທີຈະໄດ້ຍິງຕື່ມ. ມາຍິງນົກໄຟຕົວໜຶ່ງ. ຕົກໃນນີ້. ນົກໄຟມັນໄປເປັນໝູ່ເດ້ ໄປເປັນໝູ່ສາມສີ່ໂຕ. ມັນມີຫຼາຍສີ ສີເຫຼືອງເດ້ ສີແດງເດ້. ສ່ຳນົກກະລິບ ມັນມັກໄປເປັນໝູ່ ໄປນຳນົກແຊວນີ້ ແຕ່ນົກແຊວເຮົາບໍ່ເຫັນ. ເອົ້າ ແຕ້ມທີສີ່ຂອງເຮົາ. ເຮົາມາເມື່ອກີ້ ໄກ່ຕື່ນອອກໄປທຸກຄົນ ໄກ່ແມ່ຫັ້ນ ຟັງສຽງຍັງກະແຕຢູ່ລຸ່ມມັນ. ມັນຢູ່ລຸ່ມມັນ ມັນຕື່ນເຮົາ ມັນຕື່ນເຮົາ ມັນບິນອອກຈາກນີ້ ລົງໄປໃຕ້ພຸ້ນ. ດຽວເຮົາຈະຍ່ອງໄປເບິ່ງ ເຈາະໄປເບິ່ງເພື່ອໄດ້ຍິງ. ໄກ່ແມ່ມັນມີລູກທຸກຄົນ ເຫັນລູກມັນບິນມາຈັບນີ້ ເຮົາຍິງໄປບາດໜຶ່ງບໍ່ຖືກຊ້ຳ ໄກ່ນ້ອຍ. ສ່ຳກຳປັ້ນນີ້ແຫຼະທຸກຄົນ ໄກ່ອະ. ສຽງລູກໄກ່ນ້ອຍຍັງຮ້ອງຈຽບໆຢູ່ນີ້. ແມ່ມັນກະແຕນຢູ່ລຸ່ມ ລູກມັນຍັງມີຢູ່ນີ້. ແມ່ມັນເອີ້ນເອົາລູກມັນໄປແລ້ວ ລູກມັນຮ້ອງຈິບໆ ມັນລົງໄປລຸ່ມ ຈິບໆໆ ແມ່ມັນເອີ້ນເອົາໄປແລ້ວ. ຍິງນົກກະລິບກໍບໍ່ຖືກ. ໃຈເຢັນໂພດ ຍິງນົກ. ເອົາ ມາຍິງກະແລ່ນໄປອີກໂຕໜຶ່ງ ຍິງສອງບາດຕົກ ບາດທຳອິດມັນເຫັນແຕ່ມັນຢູ່ເຄືອເຂົາເນາະ ຍິງທາງກົ້ນມັນ ຄິດວ່າຈະຕົກ ມັນບໍ່ຕົກ ມັນແລ່ນຂຶ້ນເມືອ ໄດ້ສັບເອົາ. ນີ້ ເປັນນ້ອຍຕົວນີ້. ແຕ້ມທີຫ້າຂອງເຮົາ ເປັນຕົວກະເລັນ. ຄືວ່າເຮົາກໍຍ່າງກັບມາ ຄ່ອຍຍ່າງຄ່ອຍເລາະມາ ໄດ້ຍິງນົກສອງສາມບາດເນາະ ກໍບໍ່ໄດ້ ໄດ້ແຕ່ແມງກະເລັນໂຕດຽວ. ຕອນແລງໆນີ້ ຕອນມື້ກີ້ນີ້ເນາະ ຄືວ່າການຫາຢູ່ຫາກິນເຮົາມື້ນີ້ແມ່ນບໍ່ໝານ. ມາເບິ່ງໝາກໄຮ ໝາກອັນ ວ່າຈະວ່າແມ່ນໝາກໄຮກໍບໍ່ແມ່ນ ມັນບໍ່ສຸກດີ ນົກກໍບໍ່ເຂົ້າ ໄດ້ແຕ່ນົກເຫຼືອງໂຕດຽວ. ບໍ່ໝານເລີຍມື້ນີ້. ນີ້ແຕ້ມຂອງເຮົາທຸກຄົນ ແຕ້ມຂອງເຮົາກໍມີຢູ່ທັງໝົດຫ້າແຕ້ມ. ຈຸດສຸດທ້າຍມັນກະເລັນນະ ນີ້. ນີ້ ຫ້າແຕ້ມ ພໍໄດ້ປີ້ງ. ນົກເຫຼືອງນີ້ດີຍິງ ໂອ້ ອີກບາດໜຶ່ງຫັ້ນບໍ່ຖືກຊ້ຳ ສັນຊິໄດ້ສອງໂຕ ມີໂອກາດໄດ້ຍິງສອງບາດພຸ້ນ ໂຕໜຶ່ງຫັ້ນບໍ່ຖືກ ເປັນນຳປືນເນາະ ຫຼືວ່າເປັນນຳຝີມື. ອັນນີ້ແມ່ນນົກແຊວ ຖືວ່ານົກເຮົາມັນເສຍໄປສອງໂຕ ມີນົກແຊວດຳແບບນີ້ໂຕໜຶ່ງ ເພາະວ່າເຮົາເມືອທຳອິດເຮົາຍິງສອງໂຕເນາະ ໄດ້ໂຕດຽວ ອີກໂຕໜຶ່ງເສຍ. ແລ້ວກໍນົກຂຽວໂຕໜຶ່ງຫັ້ນບໍ່ເຫັນເນາະ. ຖືວ່າການຫາຢູ່ຫາກິນເຮົາມື້ນີ້ກໍຊິໄດ້ປະສ່ຳນີ້ທຸກຄົນ ມີໝານແດ່ບໍ່ໝານແດ່ ແລະ ທ້າຍນີ້ກໍຂໍຂອບໃຈເນາະ ຜູ້ທີ່ເຂົ້າມາຕິດຕາມ ແລະ ຜູ້ທີ່ເຂົ້າມາຮັບຊົມ ທັງຜູ້ເກົ່າ ແລະ ຜູ້ໃໝ່. ຖືວ່າພໍ້ກັນວິດີໂອໜ້າ ການຫາຢູ່ຫາກິນຂອງເຮົາ. ເອົາ ຂໍຂອບໃຈ.